ະມານໃນການກໍ່ສ້າງໂຄງການຕ່າງໆ ກໍຄືກໍ່ສ້າງທາງເນາະ ສ່ວນຫຼາຍມັນຈະອອກມາຢູ່ໃນເຂດຊ່ວງທີ່ຖືກລະດູຝົນ ເຮັດໃຫ້ການກໍ່ສ້າງທາງຫັ້ນເນາະ ຢຸດ ຖືວ່າເຮັດໄປໄລຍະໜຶ່ງແລ້ວຢຸດ ແລະເຮັດໃຫ້ທາງເພຄືເກົ່າ ແລະເຮັດໃຫ້ເງິນທີ່ເອົາລົງໄປຫັ້ນເສຍຈຳນວນຫຼວງຫຼາຍ. ແລ້ວເປັນຫຍັງຈຶ່ງບໍ່ມີການປັບປຸງໃຫ້ມັນອອກຢູ່ໃນໄລຍະທີ່ສາມາດເຮັດທາງໄດ້? ຂ້າພະເຈົ້າຂໍມີຄຳຖາມຖາມທາງທ່ານ ທາງລັດຖະມົນຕີເນາະ ກ່ຽວກັບການກໍ່ສ້າງທາງ 001F ມັນເປັນທາງຫຼວງແຫ່ງຊາດເນາະ ເສັ້ນນີ້ຫັ້ນນະ ແຕ່ຄຳມ່ວນ ມະຫາໄຊ ໄຊບົວທອງ ໄປຫາແຂວງສະຫວັນນະເຂດ ຜ່ານມາແຕ່ປີ 2015-16 ແມ່ນເພິ່ນໄດ້ມີການລົງມືຈັດຕັ້ງປະຕິບັດແລ້ວ ແລະໃຫ້ປະຊາຊົນທີ່ມີເຮືອນຢູ່ແຄມທາງຫັ້ນກໍໄດ້ມ້າງໄດ້ຫຍັງຫຼາຍ ປະຊາຊົນກໍໃຫ້ຄວາມຮ່ວມມືໄດ້ມ້າງ ແຕ່ມາປັດຈຸບັນນີ້ ເປັນແນວໃດຄືມິດໄປເລີຍ ລະດຸດໄປຮອດເຄິ່ງກາງລະພັດຢ່ານະເນາະ. ອັນນີ້ເນາະ ຢາກຂໍຖາມທາງລັດຖະມົນຕີຄືນຕື່ມວ່າ ໄດ້ເອົາເຂົ້າຢູ່ໃນແຜນລະບໍ່? ຄັນວ່າບໍ່ທັນໄດ້ເຂົ້າ ກໍຢາກໃຫ້ເຂົ້າຕໍ່ຫັ້ນແຫຼ້ວ ເພາະວ່າປະຊາຊົນກໍຕັ້ງໃຈແລ້ວເດ້ເນາະ ເຮືອນຊານເຂົາເຈົ້າກໍມ້າງ ແລ້ວເຂົາເຈົ້າໃຫ້ຄວາມຮ່ວມມືນຳລັດຖະບານເນາະ. ອັນນັ້ນອັນໜຶ່ງ. ອັນທີສອງ ຂ້າພະເຈົ້າກໍຢາກຖາມຄືນຕື່ມອີກວ່າເນາະ ເມື່ອກີ້ນີ້ທ່ານລັດຖະມົນຕີກໍໄດ້ຊີ້ແຈງວ່າ ການງົບປະມານໃນການເຮັດ ງົບປະມານໃນການກໍ່ສ້າງໂຄງການຕ່າງໆ ກໍຄືກໍ່ສ້າງທາງເນາະ ສ່ວນຫຼາຍມັນຈະອອກມາຢູ່ໃນເຂດຊ່ວງທີ່ຖືກລະດູຝົນ. ໃນເມື່ອໃນອອກທີ່ຖືກຊ່ວງລະດູຝົນແລ້ວ ລະຈະເຮັດໃຫ້ການກໍ່ສ້າງທາງຫັ້ນເນາະ ຢຸດ ຖືວ່າເຮັດໄປໄລຍະໜຶ່ງແລ້ວຢຸດ ແລະເຮັດໃຫ້ທາງເພຄືເກົ່າ ແລະເຮັດໃຫ້ເງິນທີ່ເອົາລົງໄປຫັ້ນເສຍຈຳນວນຫຼວງຫຼາຍ. ແລ້ວເປັນຫຍັງຈຶ່ງບໍ່ມີການປັບປຸງໃຫ້ມັນອອກຢູ່ໃນໄລຍະທີ່ສາມາດເຮັດທາງໄດ້ເນາະ? ອັນຂໍ້ທີສາມ ຂ້າພະເຈົ້າກໍຢາກຖາມວ່າ ເພາະວ່າຂີ່ລົດຂຶ້ນມາແຕ່ເຂດ 12 ຫານະຄອນຫຼວງວຽງຈັນນີ້ ເຂດເສັ້ນທາງທີ່ເພິ່ນເຮັດໃໝ່ ບ່ອນທີ່ມີສຳເລັດຫຼາຍແລ້ວ ບ່ອນທີ່ມີຄວາມສຳເລັດຫຼາຍຫັ້ນນະ ແຕ່ວ່າລະດັບຂອງທາງມັນຄືວ່າບໍ່ຢາກສະເໝີກັນ ຄືຢູ່ທາງເຂດຄຳມ່ວນ ເປັນຫຍັງມັນຄືວ່າທາງນ້ອຍ ຄືວ່າມີແຕ່ສອງເສັ້ນໜຶ່ງ ບັດທາງມາຫຼາຍ ມັນມີບ່ອນສີ່ເລນ ມີບ່ອນສອງເລນ ເປັນຫຍັງມັນຄືບໍ່ຄືກັນເນາະ? ຂໍຖາມສ່ຳນັ້ນ ຂໍຂອບໃຈ.